ພື່ອເປັນການປະກອບສ່ວນຊຸກຍູ້ໃນການປະຕິບັດໜ້າທີ່ວຽກງານຂອງກຳລັງປ້ອງກັນຄວາມສະຫງົບ ໃນໄລຍະການປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ທີ່ນະຄອນຫຼວງວຽງຈັນ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນວັນທີ 6 ມັງກອນ 2026 ບັນດາບໍລິສັດ, ຫ້າງຮ້ານ, ວິສາຫະກິດໄດ້ມອບນ້ຳດື່ມ 1,610 ແພັກ ແລະ ເງິນສົດ 10 ລ້ານກີບ, ລວມມູນຄ່າທັງໝົດ 83 ລ້ານ 5 ແສນກີບ ໃຫ້ແກ່ກຳລັງປ້ອງກັນຄວາມສະຫງົບ. ໃນນີ້ປະກອບມີ ທ່ານນາງ ສຸນັນຕາ ລິດປັນຍາ ປະທານບໍລິສັດໂຮງພິມໂຊກພາໄຊ ຈຳກັດ ໄດ້ມອບນ້ຳດື່ມຈຳນວນ 500 ແພັກ, ມູນຄ່າ 17 ລ້ານ 5 ແສນກີບ. ທ່ານ ບຸນລຽນ ສະອາດສີ ອຳນວຍການບໍລິສັດຮົ້ວສຽງລາວຮັກສາຄວາມປອດໄພ ໄດ້ມອບເງິນສົດຈຳນວນ 10 ລ້ານກີບ. ທ່ານນາງ ວະລິນລັດ ພັນທະວົງ ອຳນວຍການບໍລິສັດວິສາຫະກິດຫັດຖະກຳປະດິດລາວຈຳປາ ໄດ້ມອບນ້ຳດື່ມຈຳນວນ 200 ແພັກ, ມູນຄ່າ 10 ລ້ານກີບ. ທ່ານນາງ ບຸນຮຽງ ພົມມີໄຊ ປະທານບໍລິສັດຈຳປາຫອມການຄ້າຂາເຂົ້າຂາອອກຈຳກັດຜູ້ດຽວ ມອບນ້ຳດື່ມຈຳນວນ 200 ແພັກ, ມູນຄ່າ 10 ລ້ານກີບ. ທ່ານ ວຽງໄຊ ສີສານົນ ປະທານບໍລິສັດສາມັກຄີກໍ່ສ້າງ ແລະ ສ້ອມແປງເຄຫະສະຖານ ຈຳກັດ ມອບນ້ຳດື່ມ 150 ແພັກ, ມູນຄ່າ 7 ລ້ານ 5 ແສນກີບ. ບໍລິສັດຄວານຕຳຂາເຂົ້າຂາອອກຈຳກັດຜູ້ດຽວ ມອບນ້ຳດື່ມ 150 ແພັກ, ມູນຄ່າ 7 ລ້ານ 5 ແສນກີບ. ທ່ານນາງ ສົມບູນ ພິມມະສອນ ຮ້ານເຟີນີເຈີ ມອບນ້ຳດື່ມ 150 ແພັກ, ມູນຄ່າ 7 ລ້ານ 5 ແສນກີບ. ທ່ານ ວັນນະລາດ ຍອດຈະເລີນ ມອບນ້ຳດື່ມ 100 ແພັກ, ມູນຄ່າ 5 ລ້ານກີບ. ທ່ານນາງ ລັດທິດາ ໄຊຈະເລີນ ປະທານບໍລິສັດ ແອລເອັນ ການໄຟຟ້າ ແລະ ວິສະວະກຳ ຈຳກັດຜູ້ດຽວ ມອບນ້ຳດື່ມ 110 ແພັກ, ມູນຄ່າ 3 ລ້ານ 5 ແສນກີບ. ຕາງໜ້າກະຊວງປ້ອງກັນຄວາມສະຫງົບ ຮັບການຊຸກຍູ້ໂດຍ ພົນຈັດຕະວາພູທອນ ພົນໂທ ສີລາຫົງ ຮອງຫົວໜ້າກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ. ໂອກາດນີ້ ພົນຈັດຕະວາພູທອນ ພົນໂທ ສີລາຫົງ ໄດ້ກ່າວຂອບໃຈມາຍັງບໍລິສັດ, ຫ້າງຮ້ານ, ລັດວິສາຫະກິດ ທີ່ໄດ້ໃຫ້ການຊຸກຍູ້ອຸປະຖຳແກ່ກຳລັງປ້ອງກັນຄວາມສະຫງົບ ເພື່ອນຳໄປແຈກຢາຍໃຫ້ອ້າຍນ້ອງທີ່ປ້ອງກັນເວນຍາມຢູ່ແຕ່ລະຈຸດ, ທັງເປັນການຊຸກຍູ້ໃຫ້ກຳລັງໃຈໃນການປະຕິບັດໜ້າທີ່ວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບໃຫ້ມີຜົນສຳເລັດ. ພ້ອມທັງໄດ້ອວຍພອນໃຫ້ທຸກທ່ານມີສຸຂະພາບແຂງແຮງ, ປະສົບຜົນສຳເລັດໃນການດຳເນີນທຸລະກິດ ແລະ ມອບໃບກຽດຕິຄຸນໃຫ້ແກ່ບໍລິສັດ, ຫ້າງຮ້ານ ແລະ ລັດວິສາຫະກິດ ເພື່ອຍ້ອງຍໍຊົມເຊີຍຕໍ່ການປະກອບສ່ວນໃນຄັ້ງນີ້.